ກໍຢູ່ທີ່ຕາດເລາະເນາະ ນ້ຳຕົກຕາດເນາະ. ຄົນສວຍ. ວິວໂຄດງາມເລີຍເນາະ ເມືອງ. ຈັດໄປ ຈັດໄປ ຕາດເລາະ ຕາດເລາະ. ບັນຍາກາດເນາະ ນ້ຳໂຄດຫຼາຍເລີຍ. ບ່ອນຫຼິ້ນຫຼາຍເນາະ ບັນຍາກາດໂຄດດີ. ໂອ້ ນ້ຳຫຼາຍຂະໜາດ. ຫົວເພແລ້ວເນາະ. ຊິຣີວິວຢູ່ເບິ່ງເນາະ. ນີ້ເຮົາຢູ່ປະມານນີ້ເນາະ. ຈະເປັນກະແສນ້ຳແຮງເນາະ ຕອນນັ້ນນ້ຳມັນພັດໄຫຼມາປະມານນີ້ເລີຍ. ເບື້ອງພຸ້ນມັນຈະມີນັກທ່ອງທ່ຽວເນາະ ມີແຕ່ພວກຜູ້ໃຫຍ່ມາ ເຂົາມາທ່ຽວຊົມເນາະ ຫຼາຍ. ຍັງແຕ່ຫຼັກຕົວນີ້ຍັງເນາະ ທົນແຕ່ວ່າໄດ້ຫຼັກຕົວນີ້. ມີຄົນຢູ່ໃນເຮືອນແທ້ເນາະ ມີບໍ່? ມັນມີເຮືອນ ຍັງມີບໍ່ຄົນຢູ່ເນາະ? ຫຼາຍເລີຍ. ອັນນີ້ມີຄົນຕຶກເບັດພ້ອມເນາະ ປາຄືຊິຫຼາຍຂະໜາດ ມັນຂຶ້ນຮອດເດ້ເນາະ ເພາະວ່າມັນຄາຢູ່ຫັ້ນນະ ຕາດມັນສູງ ມັນຄືຊິຂຶ້ນບໍ່ໄດ້ຫຼາຍດອກ ລອງເບິ່ງ ນ້ຳມັນແຫ້ງ ກະແສນ້ຳມັນພັດມາ. ບັນຍາກາດໂຄດດີເລີຍ. ຕາດເລາະ. ເອົານີ້ ຢາກໄດ້ນີ້ຈະສັ່ງ. ເບື້ອງນີ້ມັນຈະເປັນຮ້ານອາຫານເນາະ ວັດເນາະ. ໂອ້ ໄມກອດ ຕົກນີ້ຄືອັນຕະລາຍເລີຍ ເປັນແນວນັ້ນ. ມາຖ່າຍຄລິບເນາະ ໃຜທີ່ເຂົ້າມາເບິ່ງ ຢ່າລືມກົດໄລ ກົດຕິດຕາມ ກົດແຊແດ່ເດີ ເພື່ອເປັນກຳລັງໃຈຄລິບຕໍ່ໄປຂອງພວກເຮົາ. ເທື່ອໜ້າເຮົາຈະພະຍາຍາມເຮັດໃຫ້ດີອີກ. ນີ້ນ້ຳມັນຂຸດຖືກເນາະ. ໃສ່ແລ້ວບໍ່? ນ້ຳນີ້ບໍ່ເລິກປານໃດ ປານໃດ. ບັນຍາກາດດີເລີຍ. ກົກໄມ້ໃຫຍ່ສູງ ອັດອີ່ຫຼີເນາະ. ເຮີ້ຍ ນີ້ໆ ພໍນີ້ຊິເຂົ້າ ເອີ ເຂົ້າແລ້ວ ມາຂ້າງແລ້ວ. ຈັກຫຼ້າ. ເດ້ ສາວນ້ອຍເອີຍ ເດ້ ເຂົ້າ ເດ້ ເປັນບົດສຽງ ບໍ່ຄັກນະບໍ່ພຸ້ນ ພຸ້ນຢູ່ພຸ້ນນະ ໄປຕັດສູງໆພຸ້ນ.